ຊີ້ແຈງກ່ຽວກັບການເກັບຄ່າບໍລິການຄວາມປອດໄພຈຳນວນເງິນ 3000 ກີບຕໍ່ເດືອນ. ການເກັບຄ່າຄວາມປອດໄພໂທລະຄົມມະນາຄົມ ແລະ ອິນເຕີເນັດ 3000 ກີບຕໍ່ເດືອນ ໃນໄລຍະຜ່ານມາ ໄດ້ກາຍເປັນບັນຫາເຄັ່ງຮ້ອນ ແລະ ຟົດເດືອດທີ່ສຸດ ທີ່ສັງຄົມໃຫ້ຄວາມສົນໃຈໃນປັດຈຸບັນ, ເນື່ອງຈາກມີຄວາມຂ້ອງໃຈວ່າເງິນຈຳນວນດັ່ງກ່າວທີ່ຕັດໄປ ຖ້າລວມກັນແລ້ວມີມູນຄ່າເທົ່າໃດ, ຕົກໄປຢູ່ໃສ ແລະ ນຳໃຊ້ເຂົ້າໃນວຽກງານໃດ, ແລ້ວເປັນຫຍັງພາຍຫຼັງທີ່ຊຳລະແລ້ວ ຍັງມີກຸ່ມແກ້ງສໍ້ໂກງທາງໂທລະຄົມ ຫຼື ຄອລເຊັນເຕີ ລວມເຖິງບໍລິສັດເຊົ່າສິນເຊື່ອຈຳນວນໜຶ່ງ ຍັງສາມາດໂທມາລົບກວນໄດ້ຢູ່. ຕໍ່ກັບບັນຫາທີ່ເກີດຂຶ້ນ, ທ່ານ ປະລິນຍາ ພົມມະວິເສດ ຮັກສາການຫົວໜ້າກອງເລຂາກອງທຶນພັດທະນາໂທລະຄົມມະນາຄົມ ແລະ ການຫັນເປັນດິຈິຕອນ ກະຊວງເຕັກໂນໂລຊີ ແລະ ການສື່ສານ ໃຫ້ສຳພາດຕໍ່ນັກຂ່າວວິທະຍຸກະຈາຍສຽງແຫ່ງຊາດລາວ ຢູ່ກະຊວງເຕັກໂນໂລຊີ ແລະ ການສື່ສານ ໃນວັນທີ 19 ມິຖຸນາ 2025 ນີ້ວ່າ ການເກັບເງິນດັ່ງກ່າວແມ່ນຄ່າສິດໃນການຄຸ້ມຄອງກ່ຽວກັບວຽກງານໂທລະຄົມມະນາຄົມ ແລະ ອິນເຕີເນັດ, ຊຶ່ງລັດຖະບານມີຄວາມຈຳເປັນຕ້ອງໄດ້ນຳໃຊ້ເຂົ້າໃນການພັດທະນາ ແລະ ປັບປຸງວຽກຕ່າງໆທີ່ຕິດພັນກັບການນຳໃຊ້ການບໍລິການໂທລະຄົມມະນາຄົມ ແລະ ອິນເຕີເນັດ ໃຫ້ມີຄວາມສະຫງົບ ແລະ ປອດໄພ. ສຳລັບເລກໝາຍໂທລະສັບທຸກປະເພດບໍລິການທີ່ມີເລກລະຫັດບໍລິການຂຶ້ນຕົ້ນດ້ວຍ 020 ແລະ 030 ທີ່ມີການນຳໃຊ້ແມ່ນກຳນົດເກັບຄ່າຮັກສາຄວາມປອດໄພປະຈຳເດືອນ ໃນອັດຕາ 3000 ກີບຕໍ່ເດືອນຕໍ່ໜຶ່ງເລກໝາຍ. ສຳລັບການບໍລິການອິນເຕີເນັດຜ່ານສາຍ STTX ແມ່ນກຳນົດເກັບຄ່າຮັກສາຄວາມປອດໄພປະຈຳເດືອນ ໃນອັດຕາ 5000 ກີບຕໍ່ເດືອນຕໍ່ໜຶ່ງລູກຄ້າ. ສຳລັບຕໍ່ກັບຄຳຖາມທີ່ສັງຄົມຕັ້ງຂຶ້ນ ພາຍຫຼັງເກັບໄປແລ້ວ ເປັນຫຍັງຈຶ່ງມີກຸ່ມແກ້ງສໍ້ໂກງທາງໂທລະຄົມ ຫຼື ຄອລເຊັນເຕີ ລວມເຖິງບໍລິສັດເຊົ່າສິນເຊື່ອຈຳນວນໜຶ່ງ ຍັງສາມາດໂທມາລົບກວນໄດ້ຢູ່. ຕໍ່ກັບບັນຫານີ້ອາດປາສະຈາກບໍ່ໄດ້ ເນື່ອງຈາກວ່າບັນດາກຸ່ມຄົນເຫຼົ່ານີ້ໄດ້ຊອກຫາທຸກຊ່ອງທາງ ເພື່ອຫວັງສ້າງຄວາມບໍ່ສະຫງົບໃນສັງຄົມ, ບໍ່ວ່າຈະຢູ່ປະເທດທີ່ຈະເລີນແລ້ວກໍມີເຫດການລັກສະນະນີ້ເກີດຂຶ້ນເຊັ່ນດຽວກັນ. ແຕ່ໄລຍະຜ່ານມາໄດ້ປະສານສົມທົບກັບພາກສ່ວນກ່ຽວຂ້ອງ, ແຈ້ງໄປຫາບັນດາທະນາຄານ ແລະ ບໍລິສັດເຊົ່າສິນເຊື່ອ ໃຫ້ຍຸຕິການໂທໄປລົບກວນຜູ້ຊົມໃຊ້. ສ່ວນການຮັກສາຄວາມປອດໄພຈາກກຸ່ມແກ້ງຄອລເຊັນເຕີນັ້ນ, ປັດຈຸບັນໄດ້ປະສານສົມທົບກັບພາກສ່ວນກ່ຽວຂ້ອງ, ໂດຍສະເພາະກະຊວງປ້ອງກັນຄວາມສະຫງົບ, ສູນອິນເຕີເນັດແຫ່ງຊາດ ຈະສ້າງຕັ້ງສູນຮັບແຈ້ງຄວາມຕ້ານການເຮັດທຸລະກຳຄວາມປອດໄພທາງໄຊເບີຂຶ້ນມາ ເພື່ອສະກັດກັ້ນບັນຫາຕ່າງໆທີ່ອາດຈະເກີດຂຶ້ນທາງໂທລະຄົມໄດ້ຢ່າງທັນການ. ສຳລັບການສ້າງຕັ້ງກອງທຶນພັດທະນາໂທລະຄົມມະນາຄົມ ແລະ ການຫັນເປັນດິຈິຕອນ ແມ່ນອີງໃສ່ກົດໝາຍວ່າດ້ວຍການໂທລະຄົມມະນາຄົມ ໄດ້ຮັບການປັບປຸງໃນປີ 2021 ດຳລັດເລກທີ 278 ວ່າດ້ວຍກອງທຶນພັດທະນາຄົມມະນາຄົມ ແລະ ຫັນເປັນດິຈິຕອນ ແລະ ໃນພາກທີ 7 ມາດຕາ 39 ຂອງກົດໝາຍ. ຈຸດປະສົງ ເພື່ອສະສົມ ແລະ ລະດົມທຶນຈາກພາຍໃນ ແລະ ຕ່າງປະເທດ ນຳໃຊ້ເຂົ້າໃນການຫັນເປັນເສດຖະກິດດິຈິຕອນ, ການຂະຫຍາຍ ແລະ ພັດທະນາໂຄງລ່າງພື້ນຖານໂທລະຄົມມະນາຄົມ ໄປເຖິງຊົນນະບົດເຂດຫ່າງໄກສອກຫຼີກ, ການພັດທະນາຊັບພະຍາກອນມະນຸດ, ລະບົບຖານດິຈິຕອນ, ຄວາມປອດໄພຂອງການນຳໃຊ້ເຕັກໂນໂລຊີດິຈິຕອນ ແລະ ສົ່ງເສີມການນຳໃຊ້ເຕັກໂນໂລຊີດິຈິຕອນ ແລະ ມາດຕາ 40 ແຫຼ່ງກອງທຶນ ໄດ້ມາຈາກການປະກອບສ່ວນຂອງງົບປະມານແຫ່ງລັດ, ການນຳໃຊ້ລະບົບຖານດິຈິຕອນທີ່ກະຊວງເຕັກໂນໂລຊີ ແລະ ການສື່ສານໄດ້ສ້າງ ຫຼື ຮ່ວມສ້າງຂຶ້ນ, ການປະກອບສ່ວນຂອງຜູ້ໃຫ້ບໍລິການໂທລະຄົມມະນາຄົມ, ການຊ່ວຍເຫຼືອ ແລະ ປະກອບສ່ວນຂອງບຸກຄົນ, ນິຕິບຸກຄົນ ແລະ ການຈັດຕັ້ງທັງພາຍໃນ ແລະ ຕ່າງປະເທດ, ງົບປະມານຂອງລັດ, ການປະກອບສ່ວນຂອງບຸກຄົນ, ການຫັກເອົາຈາກຄ່າປັບໃໝຕາມລະບຽບການ, ລາຍໄດ້ຈາກການເຄື່ອນໄຫວກິດຈະການໂທລະຄົມມະນາຄົມ, ຄ່ານຳໃຊ້ຊັບພະຍາກອນໂທລະຄົມ, ການເກັບຄ່າທຳນຽມ 1% ຈາກບັນດາຫົວໜ່ວຍທີ່ດຳເນີນທຸລະກິດໂທລະຄົມມະນາຄົມ, ໄປສະນີ ແລະ ດິຈິຕອນ ແລະ ໄດ້ມາຈາກລາຍຮັບອື່ນໆທີ່ຖືກຕ້ອງຕາມກົດໝາຍ. ສຳລັບແຫຼ່ງທຶນທີ່ໄດ້ມາແມ່ນນຳໃຊ້ໃນການສ້າງ, ພັດທະນາ ແລະ ບຳລຸງຮັກສາໂຄງລ່າງພື້ນຖານໂທລະຄົມມະນາຄົມທີ່ຈຳເປັນ ເພື່ອໃຫ້ໄປເຖິງເຂດຫ່າງໄກສອກຫຼີກ, ເຂດຍຸດທະສາດ, ຮັບປະກັນຄວາມໝັ້ນຄົງຂອງຊາດ ແລະ ເຊື່ອມໂຍງກັບພາກພື້ນ ແລະ ສາກົນ, ສ້າງ, ພັດທະນາ ແລະ ບຳລຸງຮັກສາລະບົບຄຸ້ມຄອງເຕັກໂນໂລຊີ ແລະ ການສື່ສານ, ແອັບພລິເຄຊັນ, ໂຄງລ່າງພື້ນຖານດິຈິຕອນ ແລະ ລະບົບຖານດິຈິຕອນໃຫ້ມີຄວາມປອດໄພ, ມີຄຸນນະພາບ, ຮັບປະກັນຄວາມໝັ້ນຄົງຂອງຊາດ ແລະ ເຊື່ອມໂຍງກັບພາກພື້ນ ແລະ ສາກົນ. ນຳໃຊ້ເຂົ້າໃນການສ້າງ, ພັດທະນາ, ບຳລຸງຮັກສາ ແລະ ຄຸ້ມຄອງລະບົບໂທລະຄົມມະນາຄົມ ແລະ ອິນເຕີເນັດ ເພື່ອຮັບປະກັນວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ຕາມການຕົກລົງເຫັນດີຂອງລັດຖະບານ, ຄົ້ນຄວ້າສ້າງ ແລະ ປັບປຸງນິຕິກຳ, ສະໜອງອຸປະກອນ ແລະ ສິ່ງອຳນວຍຄວາມສະດວກທີ່ຈຳເປັນ ເຂົ້າໃນການພັດທະນາໂທລະຄົມມະນາຄົມ ແລະ ການຫັນເປັນດິຈິຕອນ ເພື່ອຮອງຮັບໃນການສ້າງລັດຖະບານດິຈິຕອນ, ເສດຖະກິດດິຈິຕອນ ແລະ ສັງຄົມດິຈິຕອນ. ພັດທະນາບຸກຄະລາກອນທາງດ້ານໂທລະຄົມມະນາຄົມ ແລະ ດິຈິຕອນໃຫ້ໄດ້ຄຸນນະພາບສູງ ແລະ ອື່ນໆ.